ສະບາຍດີເນາະ ມື້ນີ້ເຮົາຈະມາເບິ່ງອັນຢາງລົດເນາະ ທີ່ວ່າຫຼາຍຄົນເນາະ ຖົກຖຽງກັນກໍມີເນາະ ວ່າຢາງໂຕນີ້ນະ ວ່າມີໄວ້ເຮັດຫຍັງເນາະ ຖ້າວ່າເອົາອອກແລ້ວ ຈະສົ່ງຜົນກະທົບຫຍັງກັບຢາງລົດ ຫຼືວ່າການຂັບຂີ່ບໍ່ເນາະ. ຫຼາຍໆຄົນເນາະ ກະໃຫ້ຄວາມຄິດຄວາມເຫັນເນາະ ແຕກຕ່າງກັນໄປເນາະ ຖືວ່າຢາງລົດທຸກໆຊະນິດເນາະ ບໍ່ວ່າຈະເປັນລົດຈັກ ຫຼືວ່າລົດໃຫຍ່ເນາະ ມັນກະຈະມີຂົນແບບນີ້ເນາະ ທີ່ວ່າມີ ເຂົາເອີ້ນວ່າອີ່ຫຍັງ ເອີ້ນວ່າຂົນນີ້ແຫຼະເນາະ ເອີ້ນວ່າຂົນຢາງລົດບໍ ຫຼືວ່າອີ່ຫຍັງນີ້ນະ ຫຼາຍຄົນຖຽງກັນເນາະ ບາງຄົນວ່າດຶງອອກແລ້ວມັນຈະເປັນອີ່ຫຍັງບໍ່ຫັ້ນເນາະ. ມື້ນີ້ເນາະ ເຮົາຈະມາເບິ່ງກັນເນາະ ອະທິບາຍໃຫ້ກັນຟັງເນາະ ວ່າທີ່ຈິງແລ້ວເນາະ ມີໄວ້ເຮັດຫຍັງເນາະ. ຄວາມຈິງແລ້ວຫັ້ນນະ ອັນຢາງໂຕນີ້ຫັ້ນນະ ຂົນອັນນີ້ເນາະ ບໍ່ໄດ້ມີໄວ້ເຮັດຫຍັງດອກເນາະ. ຄວາມໝາຍວ່າຕອນຜະລິດເນາະ ຂັ້ນຕອນການຜະລິດຫັ້ນນະ ໂຮງງານ ຫຼືວ່າໂຮງອັດດອກຢາງນີ້ນະເນາະ ເພິ່ນຈະຈົ່ງຮູນ້ອຍໆນີ້ໄວ້ເນາະ ເພື່ອວ່າລະບາຍລົມເນາະ ເວລາອັດຢາງເຂົ້າແຮງແລ້ວເນາະ ລະບາຍອາກາດເນາະ ຄວາມໝາຍວ່າເນາະ ເອີ້ນວ່າອັດຢາງເຂົ້າແຮງແລ້ວເນາະ ຈະໃຫ້ອັນອາກາດຫັ້ນນະ ດັນອອກມາທາງນີ້ເນາະ ຫຼືວ່າເວລາໃຫ້ຢາງອັນອອກມານະ ຈະໃຫ້ມັນກົມກືນດີເນາະ ຢາງຫັ້ນນະ. ບັດນີ້ເຮົາຈະໄປເບິ່ງອັນຢາງລົດໂຕອື່ນເນາະ ທີ່ວ່າມັນບໍ່ມີຫັ້ນເນາະ. ຍົກຕົວຢ່າງຄືແບບນີ້ເນາະ ທີ່ວ່າມັນຈະບໍ່ມີຢາງແລ້ວເນາະ ມັນຈະບໍ່ມີດອກແລ້ວເນາະ ເພາະວ່າເຮົາໃຊ້ງານໄປດົນແລ້ວເນາະ ກໍບໍ່ໄດ້ດຶງອີ່ຫຍັງອອກແລ້ວເນາະ. ທີ່ຈິງແລ້ວເນາະ ດອກຢາງທີ່ວ່າມັນຍັງຕິດຢູ່ຫັ້ນນະ ກະຄວາມໝາຍວ່າເປັນຢາງຍັງໃໝ່ເນາະ ຫຼືວ່າເປັນຢາງທີ່ວ່າໃຊ້ງານມາໜ້ອຍຫັ້ນແຫຼະເນາະ ຄວາມໝາຍແບບນັ້ນຊື່ໆເນາະ. ທີ່ວ່າອັນເປັນຂົນເປັນດອກອອກມາຫັ້ນນະ ແທ້ຈິງແລ້ວມັນກະບໍ່ສົ່ງຜົນກະທົບກັບອັນການຂັບຂີ່ເນາະ ຫຼືວ່າຢາງລົດອີ່ຫຍັງດອກເນາະ. ທຸກໆເສັ້ນເນາະ ທຸກໆຢາງຫັ້ນນະ ມັນຈະມີເນາະ ມັນຈະມີຕິ່ງ ມັນຈະມີຢາງແບບນີ້ເນາະ ມັນບໍ່ໄດ້ມີຜົນກະທົບກັບຢາງ ກັບອັນການຂັບຂີ່ອີ່ຫຍັງເນາະ. ຖ້າວ່າເຮົາເອົາອອກຫັ້ນນະ ໂຕໃດທີ່ວ່າມັນບໍ່ມີຫັ້ນນະ ມັນກະໃຊ້ງານດົນແລ້ວເນາະ. ຖ້າວ່າໂຕໃດທີ່ວ່າຍັງມີຢູ່ເນາະ ກໍສະແດງວ່າຢາງຍັງໃໝ່ ຫຼືວ່າໃຊ້ງານໜ້ອຍເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າວ່າມີປະໂຫຍດກໍກົດໄລ້ ກົດແຊໃຫ້ແດ່ເນາະ. ຂໍຂອບໃຈ.